ກະເປັນອີກໝູ່ບ້ານໜຶ່ງທີ່ຢູ່ຕິດກັບທຳມະຊາດພີ່ນ້ອງ ມີແມ່ນ້ຳໄຫຼຜ່ານກາງໝູ່ບ້ານເນາະ. ອາກາດດີເຢັນດີເນາະທາງນີ້. ເອົາ ຕົ້ມຢາຫົວກິນ ຢາພື້ນເມືອງເນາະ. ໂອ້ ເບື້ອງນີ້ກໍເປັນອີກຟາກໝູ່ບ້ານໜຶ່ງຂອງບ້ານກະແຊະ ພັງແຕ່ວ່າຄົນທີ່ໃຊ້ຂ້າມໄປມານີ້ກໍຖືວ່າຂັບລົດນີ້ກໍເກັ່ງພໍສົມຄວນໄດ໋ນີ້. ໂອ້ ຂີ່ລົດຈັກນີ້ພາດລົງໄປນີ້. ໂອ້ ເທື່ອໜຶ່ງ ແຕ່ວ່າຄັນໜຶ່ງແລ້ວຢູ່ນີ້. ມີຄົນຕົກແລ້ວບໍ່? ຫຼາຍ ນັ້ນ ຊິຈີບນີ້ໄດ້ຢູ່ບໍ່? ໄດ້ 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 ໄດ້. ຂາຍບໍ່? ຄັນວ່າຂອງອະນຸລັກຂອງເຂົາຫາຕັດບໍ່ໄດ້ ແບບລັກສະນະໄມ້ຫາຂາຍຫັ້ນ ເຂົາຫ້າມແລ້ວ. ນີ້ຍາວຈັກແມັດອັນນີ້? 6 ແມັດ 7 ແມັດປາຍ. ຄືເສົານີ້ເຮົາຕັດບາກໄວ້ຢູ່ນີ້ ແລ້ວກະຂົນໄປພຸ້ນອີກ. ເປັນພາຫະນະເພິ່ນໃຊ້ໃນການເດີນທາງ. ໄມ້ເປັນໄມ້ເນື້ອແຂງພີ່ນ້ອງ ງາມຄັກ. ເຮົາເອົາເຂົາຂຶ້ນໃໝ່ໆນະ ເຮົາຕ້ອງໄດ້ໃສ່ເອົາໃບໄມ້ຕົວນີ້ໃສ່. ໂອ້ ມາແຕ່ໂຮງຮຽນພີ່ນ້ອງ. ເປັນໝູ່ບ້ານທີ່ງຽບສະຫງົບພີ່ນ້ອງ ຢູ່ທາງເຂດນີ້ ໝູ່ບ້ານເກົ່າແກ່ດັ້ງເດີມ ຫຼາຍປີພໍສົມຄວນໝູ່ບ້ານນີ້. ເປັນໝູ່ບ້ານທີ່ຢູ່ຕິດກັບທຳມະຊາດ ມີແມ່ນ້ຳໄຫຼຜ່ານໝູ່ບ້ານເນາະ. ໝູ່ບ້ານນີ້ຈະມີຢູ່ສອງຟາກ. ສະບາຍດີທຸກຄົນ ຕອນນີ້ບົວເງິນຢູ່ທີ່ໝູ່ບ້ານກະແຊະ ຢູ່ທາງເມືອງສະໜາມໄຊ ແຂວງອັດຕະປື ຊຶ່ງເປັນໝູ່ບ້ານທີ່ຢູ່ທາງພາກໃຕ້ສຸດຂອງປະເທດລາວເນາະ. ກະເປັນອີກໝູ່ບ້ານໜຶ່ງທີ່ຢູ່ຕິດກັບທຳມະຊາດພີ່ນ້ອງ ມີແມ່ນ້ຳໄຫຼຜ່ານກາງໝູ່ບ້ານເນາະ ຫຼືວ່າຊິເອີ້ນອີກຢ່າງໜຶ່ງວ່າ ໝູ່ບ້ານກຳພ້າຜີນ້ອຍຄຸ້ມ ເພິ່ນວ່າເນາະພີ່ນ້ອງ. ກະມີເຈົ້າຖິ່ນເພິ່ນນຳພາເຮົາຢູ່ເນາະ. ອັນນີ້ກະເປັນຄັ້ງແລກທີ່ໄດ້ມາ ຢ່າງທີ່ເຫັນ ມີແມ່ນ້ຳໄຫຼຜ່ານໝູ່ບ້ານຂອງເຂົາເຈົ້າ. ເບື້ອງນັ້ນຈະເປັນໂຮງຮຽນ ຫຼືວ່າໂຮງຮຽນຊັ້ນປະຖົມ ບໍ່ມີຊັ້ນ ມ.1 ມ.2 ແມ່ນບໍ່ມີຢູ່ນີ້. ຢູ່ເຂດນີ້ກະມີອີກບ່ອນໜຶ່ງແບບວ່າທີ່ໜ້າສົນໃຈກະຄື ຮູບແກະສະຫຼັກຍິງນອນຫງາຍຊາຍນອນຄວ່ຳ ກະເປັນຄັ້ງແລກຂອງບົວເງິນທີ່ໄດ້ມາທາງເຂດນີ້ພີ່ນ້ອງ. ຢ່າງທີ່ເຫັນ ເຮືອນຊານບ້ານຊ່ອງຂອງເຂົາເຈົ້າຢູ່ຕາມລິມແມ່ນ້ຳ ເປັນອີກແບບໜຶ່ງຄລາສສິກ ແລະກະສຸດຍອດອີ່ຫຼີເນາະ. ຄັ້ງແລກທີ່ບົວເງິນໄດ້ມາທາງເຂດນີ້ພີ່ນ້ອງເອີຍເນາະ. ອັນນີ້ກະຄືເຮືອນຊານບ້ານຊ່ອງຂອງເຂົາເຈົ້າ. ບໍ່ເຄີຍມາຈັກເທື່ອ. ແລະກະນີ້ຄືຮູບຍິງນອນຫງາຍຊາຍນອນຄວ່ຳ ເຮົາກະໄດ້ເຫັນໃນຄລິບກ່ອນໜ້ານີ້ ໃນ EP ກ່ອນໜ້ານີ້ພີ່ນ້ອງ. ເປັນໝູ່ບ້ານທີ່ອຸດົມສົມບູນດີ ຢູ່ຕິດກັບລິມແມ່ນ້ຳ ຢູ່ຕິດກັບທຳມະຊາດ ໜ້າທ່ຽວ. ແຕ່ວ່ານັກທ່ອງທ່ຽວຈາກຕ່າງແດນ ຈາກຕ່າງປະເທດນີ້ໜ້າຈະບໍ່ເຄີຍມາຫຼິ້ນມາທ່ຽວດອກທາງເຂດນີ້. ນີ້ເຂົາເຈົ້າປູກບັກຖົ່ວຕາມລິມແມ່ນ້ຳ ໜ້າຈະໄຫຼຕະຫຼອດປີເລີຍນ້ຳອັນນີ້. ບາງຄົນກະເຂົາເຈົ້າໃສ່ໄດ້ເດ້ ໃສ່ໄດ້ສູບນ້ຳຂຶ້ນເດ້ ສາຍໄຟ. ອັນນີ້ເປັນເຮືອນຮ້າງແຫຼະ. ຢ່າງທີ່ເຫັນນະ ເຮືອນຊານບ້ານຊ່ອງຈະ ໂອ້ ພີ່ນ້ອງ ເຮືອນຫຼັງໃຫຍ່ຫຼັງງາມເດ້. ສະບາຍດີເດີ. ໂອ້ໂຕ ອາກາດດີເຢັນດີເນາະທາງນີ້. ໂອ້ ແບບງຽບໆ ແລະ ສອງເຖົ້າ. ເອົາ ມາຫຼິ້ນມາທ່ຽວນີ້ແຫຼະພໍ່ເອີຍ. ໄປບືນອັນນີ້ແຫຼະ ເມື່ອຍເຈັບ. ໂອ້ ຕົ້ນໂຕ ວິນຫົວວິນຫາງ ໄປລົກມັນໝົດ. ອໍ ຍ່າງສອງເຖົ້າກໍໄດ້ໃນຢູ່ເຮືອນ ຕິດໜີ້ເຂົາ. ອໍ ໂອ້ ມີເງິນຈ່າຍເຂົາ. ໂດຍ ໂດຍ. ລົກມັນ ຂາຍດິບ ຢູ່ຊີ້ແຫຼະ. ອັນນີ້ຕົ້ມຫຍັງອັນນີ້? ໂອ້ຍ ຕົ້ມຢາຫົວກິນ. ເອີ ຕົ້ມຢາຫົວກິນ. ເອີ ຢາພື້ນເມືອງເນາະ. ເອີ ໂອ້ ໂດຍ ໂດຍ. ກິນແຕ່ນັ້ນແຫຼະລູກເອີຍ ບໍ່ມີຢາມີຍຸ ໃຜຊິເອົາ ພໍ່ແມ່ກໍຕາຍໝົດແລ້ວ. ອ້າວ ຢູ່ຜູ້ດຽວບໍ່? ເອີ ຢູ່ກັບຜົວ. ອໍ ໂດຍ ໂດຍ. ເອີ ພໍ່ແມ່ກໍໜີຈາກໝົດແລ້ວຫຼານເອີຍ. ໂດຍ ໂດຍ. ປະມານຍັງ ສີ່ຫ້າຫຼັງຄອບຄົວລະຢູ່. ອັນນີ້ ໂອ້ ໃກ້ໆນັ້ນເປັນແບບບ້ານຮ້າງໝົດບໍ່? ແມ່ນ ນີ້ເຂົາຍ້າຍໄປຢູ່ໝົດເດ້ ຄືເຮືອນ ໂອ້ ພໍ່ບ້ານເພິ່ນນັ້ນເດ້ ເຮືອນໃຫຍ່ຢູ່ ແຕ່ວ່າເຮົາອອກໄປຢູ່ອັນນັ້ນ. ໂດຍ ເຮັດວຽກເຮັດງານຂອງລັດ ອະທິບາຍບອກມັນອັນນັ້ນ. ແລ້ວກໍບອກມາຢູ່ ບໍ່ຢູ່ ເພິ່ນມາ ເຮັດອັນນີ້ມັນບໍ່ໄດ້ເດ້ ບໍ່ ຄົນນີ້ແຫຼະ ມັນກໍອັນນັ້ນຫຍຸ້ງຍາກ ບໍ່ງາມ ບໍ່ຈົບບໍ່ງາມ. ອັນນີ້ກຳລັງຍ້າຍປີກາຍນີ້. ຄົນຢູ່ນີ້ໄປໃສ? ເປັນບ້ານຮ້າງເລີຍເນາະ. ແມ່ນ. ໂອ້ ຍ້າຍມາຢູ່ທາງໃໝ່ເພິ່ນໝົດ. ໂອ້ ບໍ່ເຄີຍມີ ບໍ່ຈັກຊິມາ ບໍ່ຈັກຊິໄປແລ້ວລູກເອີຍ. ຫຼາຍຢູ່ ປະມານ 10 ປາຍຄອບຄົວ. ປະມານນັ້ນເນາະ. ປະມານນັ້ນແຫຼະ ປະມານ 10 ປາຍຄອບຄົວນີ້ແຫຼະເນາະ. ຢູ່ບ້ານເກົ່າປະມານ 10 ປາຍຄອບຄົວເລີຍແຫຼະ. ເຮົາມາເລາະເບິ່ງ ໂອ້ ເບິ່ງເນາະ ລາຍລະອຽດ. ອະທິບາຍແດ່ ບອກໄປມາເຮືອນມາ. ອັນນີ້ຄືເບື້ອງນີ້ກໍເປັນອີກຟາກໝູ່ບ້ານໜຶ່ງຂອງບ້ານກະແຊະ ແຕ່ວ່າຈະບໍ່ຄ່ອຍມີຄົນຢູ່ເນາະ. ຊິກາຍເປັນບ້ານຮ້າງເຮືອນຮ້າງ ເພາະວ່າຊາວບ້ານແມ່ນຍ້າຍໄປຢູ່ບ່ອນມັນມໍ່ຖະໜົນຫົນທາງ ມໍ່ທາງຫຼວງ. ຄືຢ່າງທີ່ເຫັນພີ່ນ້ອງ ຕໍ່ໄປກໍຊິເປັນບ້ານຮ້າງເດ້ ບ້ານຮ້າງ. ຄັນອັນນີ້ຄືວ່າ 7-8 ປີແລ້ວ ບາງຫຼັງເພິ່ນບໍ່ໄດ້ມາຢູ່ມາອາໄສ. ເອີ ພີ່ນ້ອງເອີຍ ງຽບສະຫງົບເນາະ ໝູ່ບ້ານນີ້ ງຽບ ງຽບ. ປະມານ 6-7 ປີແລ້ວໄປຍ້າຍຢູ່ພຸ້ນ. 6-7 ປີແມ່ນບໍ່ໄດ້ຢູ່ເຮືອນຫຼັງນີ້ແຫຼະ. ແມ່ນ ໂອ້ ໄປຍ້າຍໄປຢູ່ພຸ້ນ ເພາະວ່າມັນຄືວ່າແຫຼະ ເຮົາແບບມັນຢາກອັນນັ້ນ ມັນຢາກຢູ່ສາຍໃໝ່ເລີຍນະ ເພາະວ່າຢູ່ນີ້ກໍຊິບໍ່ມີຄົນຢູ່ ເຮົາກໍຄົນຜູ້ດຽວນະ. ຊິກາຍເປັນບ້ານຮ້າງເລີຍເນາະ. ແມ່ນ ເຂດນີ້ ກາຍເປັນບ້ານຮ້າງແລ້ວເບື້ອງ ເອີ ໂດຍ ໂດຍ ໂດຍ. ອັນນີ້ຖ້າວ່າເປັນຄຸ້ມນີ້ ຄຸ້ມໜຶ່ງ ອີກຄຸ້ມໜຶ່ງເລີຍເນາະ ເບື້ອງນັ້ນກໍຄຸ້ມໜຶ່ງເນາະ. ສອງຄຸ້ມ ສອງໝູ່ ຟາກໝູ່ບ້ານ. ມັນລົງໄປຊິເລີຍເດ້. ເອີ ທາງນີ້ມີທາງຍ່າງເຂົ້າໄປພຸ້ນບໍ່? ນີ້ເຮົາຍ່າງໄປທາງນັ້ນກໍໄດ້. ເອີ ເອີ ຍ່າງທາງນີ້ບໍ່? ໄປ ເອີ ສຸດແຕ່ອ້າຍນຳໜ້າແຫຼະ. ໂອ້ ພີ່ນ້ອງເອີຍ ຢູ່ນີ້ແຫຼະ. ຫຼັງນີ້ກໍບໍ່ມີຄົນຢູ່. ແມ່ນເຮືອນຂອງນາຍບ້ານນະ. ໂອ້ ເພິ່ນກຳລັງຢູ່ໄດ້ປະມານປີສອງປີແລ້ວ ໄປຍ້າຍຢູ່ພຸ້ນ. ໂອ້ ກໍໄປຍ້າຍຢູ່ທາງໃໝ່ພຸ້ນ. ເຊິ່ງກໍຊິແມ່ນແບບຄືເຮົາເວົ້າແລ້ວ ມັນເປັນແບບລັກສະນະອັນນ່າ ຄັນວ່າຢູ່ພີ້ກະ ບັດນີ້ເຮົາມີລົດລາງ ທາງຂ້າມໄປມາມັນບໍ່ໄດ້. ມັນຍາກເນາະ. ເອີ ມັນຍາກ ເຂົາຈັ່ງວ່າເຂົາບໍ່ຢາກຢູ່ ໄປຍ້າຍຢູ່ເມືອງນັ້ນນະ. ໂອ້ ສາເຫດກໍຄື ໂຕການໄປມາ ການໄປມາ ການສັນຈອນໄປມາ ເພາະວ່າມັນຍາກລຳບາກ. ຄົນທີ່ຢູ່ຄຸ້ມເບື້ອງນີ້ແມ່ນເຂົາເຈົ້າຍ້າຍໄປຢູ່ອາໄສຢູ່ເຂດນອກພຸ້ນ ເພາະວ່າ ມີລົດໃຫຍ່ຫັ້ນຂ້າມບໍ່ໄດ້ ເພາະວ່າເຂົາຢາກ ເຂົາຊິຂ້າມນ້ຳມັນຍາກນີ້. ຢ່າງທີ່ເຫັນນີ້ຄືຂົວ ຫຼືວ່າສະພານ ເພິ່ນຊິຂ້າມໄປມາ. ບ້ານເກົ່າຂອງບ້ານເຮົາເນາະ. ໂອ້ ບ້ານກະແຊະເນາະ ການໄດ້ມາສຳພາດ. ບາຍເດີ. ເອີ ອັນນີ້ ໂອ້ ອັນນີ້ທຸກຄົນເອີຍ ເບິ່ງຂົວນີ້ ຂົວຂ້າມ ຢູ່ວ່າຜຸພັງແລ້ວເນາະ. ເອີ ຜຸພັງ ແຕ່ວ່າຄົນທີ່ໃຊ້ຂ້າມໄປມານີ້ກໍຖືວ່າຂັບລົດນີ້ກໍເກັ່ງພໍສົມຄວນໄດ໋ນີ້. ຄວາມສ່ຽງເອີຍ ຄວາມສ່ຽງສູງໄດ໋ ຖ້າພາດຂຶ້ນມານີ້ ໂອ້ ຫຼົງເຂົ້າໄປນີ້ ໂອ້ ອ້າຍກໍບໍ່ກ້າຂັບຄືກັນເດ້. ເອີ ນີ້ເຂົາໃສ່ສາຍລວດອັນນີ້ ຈັກປີແລ້ວເຂົາເຮັດອັນນີ້? ຂົວນີ້ບໍ່? ເອີ. ໂອ້ຍ ຄືບໍ່ ລະດັບ 7-8 ປີແລ້ວບໍ່? ໂອ້ ນີ້ເຂົາສ້ອມຫວ່າງອັນນີ້ ຫວ່າງຕົ້ນນີ້ 7-8 ປີ. ເອີ ລະດັບ 7-8 ປີ ບໍ່ທຳມະດາ. ໝ່ອງນີ້ນີ້ໄດ້ບໍ່ ລູບຫົວຖ້ວມຫົວບໍ່? ໂອ້ຍ. ລະດັບ 2-3 ແມັດ 2 ແມັດນະ. ໂອ້ ຖືວ່າເລິກພໍສົມຄວນນະ. ຖ້າວ່າທຸກຄົນລອງຄິດເບິ່ງ ຖ້າວ່າເຮົາຂີ່ລົດຈັກນີ້ພາດລົງໄປນີ້. ໂອ້ ເທື່ອໜຶ່ງແຕ່ວ່າຄັນໜຶ່ງແລ້ວຢູ່ນີ້. ມີຄົນຕົກແລ້ວບໍ່? ເອີ ຫຼາຍນັ້ນແຫຼະ ສອງເບົາເລີຍ. ສີ່ປຶບ ໄປຕົກ ໃສ່ຫັ້ນ ໄດ້ ພໍດີເຂົາເອົາອັນນັ້ນ ເພິ່ນໂຍນ ມັນເບົາແດ່ນະ. ອໍ ເປັນຕາຢ້ານແຮງທຸກຄົນ ຂະໜາດເຮົາຍ່າງຊີ້ຍັງໂຍດເຍດໂຍດເຍດເລີຍໄດ໋ນີ້. ເອີ ໂຕນີ້ແຫຼະປັດໄຈຫຼັກໆ ເຂົາແບບໜຶ່ງກະຢາກຍ້າຍຫັ້ນນະ. ພວກມີລົດໃຫຍ່ເຂົາຂ້າມບໍ່ໄດ້. ພຸ້ນ ທາງພຸ້ນ ອາບນ້ຳອາບໃນ. ມາຍ້າຍຢູ່ພຸ້ນແດ່. ອັນນີ້ກໍຄືອີກຂຸມໜຶ່ງພີ່ນ້ອງ ຢູ່ທາງນີ້ມີອີກຂຸມໜຶ່ງຂອງໝູ່ບ້ານເຂດນີ້. ພຸ້ນ ຍາມແລ້ງນີ້ກໍຄືຊິຫຼາຍຄົນລົງມາອາບນ້ຳແຖວນີ້ ຄືຊິມ່ວນຄັກເນາະ. ໄມ້ຕະກີ້ຊ່ວງຍັງຢູ່ ມັນເປັນກຸ່ມຫັ້ນ ໂອ້ຍ ມ່ວນກັນ ພີ່ນ້ອງເອີຍ. ຄົນນີ້ບໍ່ໃຫ້ເວົ້າຫຼາຍ ຂັບມານີ້ ບົນບັນບົນບັນ. ບ່ອນໃດມີທ່ານ້ຳຄືທາງພຸ້ນ ເຂົາເຈົ້າລົງອາບນ້ຳອາບໃນຍາມແລ້ງຍາມເຊົ້າພີ່ນ້ອງເອີຍ. ອັນນີ້ກໍຄືຂົວນີ້ ຄືວ່າເປັນຕາຢ້ານສຸດເລີຍ. ບົວເງິນນີ້ ເອີ ຄັນບໍ່ກ້າລອງແລ້ວນີ້. ໂອ້ ໂຍດເຍດໂຍດເຍດ ເບິ່ງເອົາ. ໂອ້ໂທ້ ດຽວຖ່າຍເບິ່ງໃຫ້ແດ່. ອັນນີ້ບ່ອນມັນຂຶ້ນນີ້ ບ່ອນເຂົາເຈົ້າຂຶ້ນຂ້າມໄປອີກຝັ່ງໝູ່ບ້ານໜຶ່ງ. ຝັ່ງນີ້ກໍແມ່ນອີກຂຸມໜຶ່ງ ທາງນີ້ແມ່ນອີກຂຸມໜຶ່ງພີ່ນ້ອງເອີຍ. ໂອ້ ຖືວ່າບໍ່ທຳມະດາໃດ໋ນີ້ ໝູ່ບ້ານນີ້. ອັນນີ້ຄືບ້ານກະແຊະ. ຂົວຂ້າມໄປອີກຂຸມໜຶ່ງຂອງໝູ່ບ້ານ ບ້ານກະແຊະ ມີແມ່ນ້ຳໄຫຼຜ່ານ. ເປັນໝູ່ບ້ານທີ່ອຸດົມສົມບູນ ຢູ່ຕິດກັບລິມທຳມະຊາດ. ທາງພຸ້ນມີຄົນອາບນ້ຳ ລົງອາບນ້ຳຍາມແລງ ຍາມເຊົ້າຈັ່ງຊີ້. ໂອ້ ຂົວນີ້ເປັນຕາຢ້ານໂຍດເຍດໂຍດເຍດ. ເອີ ເປັນຕາຢ້ານແຮງພີ່ນ້ອງເອີຍ. ເອີ ຄັ້ງແລກໄດ໋ທີ່ໄດ້ໄຕ່ຂົວຈັ່ງຊີ້ໄດ໋. ເອີ ຄັນວ່າພາດຕົກນ້ຳມານີ້ ບໍ່ຈັກຊິເວົ້າເລີຍ ລຽບຮ້ອຍ ຄັນໄດ້ຕົກໄປນີ້. ອ້າຍເພິ່ນວ່ານີ້ 2 ແມັດກວ່າ ເກືອບ 3 ແມັດແຫຼະ. ບ່ອນນີ້ ຂ້າມໄປອີກ ຍັງອີກຂຸມໜຶ່ງຂອງໝູ່ບ້ານ ບ້ານກະແຊະພີ່ນ້ອງ. ໂອ້ ຂົວຂ້າມນີ້ກະໂຫດສຸດ ບໍ່ທຳມະດາ. ເອີ ຈັກໜ້ອຍເຮົາມາຖ່າຍຮູບເນາະ. ເອີ ຕະກີ້ຕອນບໍ່ທັນໄດ້ຍ້າຍຫັ້ນ ຕົກຍາມແລ້ງຊີ້ ຄົນບໍ່ໃຫ້ເວົ້າ ເພາະມັນຫຼາຍ ຄົນຫຼາຍເນາະ. ຖ້າມັນຄົນສອງເບື້ອງ ຄ່ຳມານີ້ອາບນ້ຳ ໂອ້ ຍາມແລ້ງມ່ວນກຸບເນາະ. ກຸບ. ເອີ ບ່ອນນັ້ນ ໂຮງການຢູ່ນີ້ນະ ນ້ຳຫັ້ນມັນຊື່ມາພີ້. ໂອ້ ບັດນີ້ມັນໂຄ້ງຈັ່ງຊີ້ ມັນເປັນແບບແຄນໂຊຈັ່ງຊີ້ໂລດນະ. ໂຄ້ງໄປພຸ້ນ. ໂອ້ ເບື້ອງນັ້ນເປັນນ້ຳໝົດເລີຍນະ. ໂອ້ ມັນຊື່ນີ້ນະ. ບັດທົ່ງນາເດ ຢູ່ໃສ ເຮົາເຮັດໄຮ່ເຮັດນານີ້ຢູ່ນີ້? ໂອ້ ເຮົາເຮັດ ບໍ່ ມັນເປັນແບບບໍ່ເປັນຈຸດນະ. ໂອ້ ບ່ອນໃດມີເຮົາເຮັດຫັ້ນ ມັນນັ້ນແຫຼະ ມັນຢູ່ ມັນເປັນຈຸດຫັ້ນ. ໂອ້ ມັນໄປຕາມແບບວ່າບ່ອນທຳມາຫາກິນຂອງເຮົາເນາະ. ແມ່ນ. ມັນເປັນຊວກ ເປັນຈຸດເປັນບ່ອນ ບໍ່ຄືເຂດນັ້ນໄດ໋ ມັນເປັນແບບທົ່ງເລີຍ. ເອີ ຄັນຊາຍພຸ້ນມັນເປັນທົ່ງອີກ ທົ່ງກັນ ທົ່ງອາລານ ເປັນທົ່ງເລີຍ. ໂດຍ ໂດຍ ໂດຍ. ບັດເຂດນີ້ມັນເປັນແບບ ເຂົາເອີ້ນວ່າຈັ່ງໃດເນາະ ມັນເປັນຈຸດເປັນຈຸດ. ໂດຍ ໂດຍ. ອັນນັ້ນ. ເອີ ພີ່ນ້ອງ ມັນກະຊິກາຍເປັນບ້ານຮ້າງເຮືອນຮ້າງ ເພາະວ່າເຈົ້າຂອງເດີມເຂົາບໍ່ຄ່ອຍມາຢູ່ຫຼາຍປີຫຼາຍພາແຫຼະ. ເຂົາເຈົ້າຍ້າຍໄປພື້ນທີ່ໃໝ່ ໄປອາໄສຢູ່ພື້ນທີ່ໃໝ່ບ່ອນໃໝ່ ກະຖິ້ມໃຫ້ເຮືອນຮ້າງບ້ານຮ້າງ. ໂອ້ ຍັງບໍ່ຫຼາຍຄົນຢູ່ເດ້ ບໍ່ຫຼາຍຄອບຄົວ ປະມານ 10 ປາຍຄອບຄົວ 10 ປາຍຄອບຄົວທີ່ຍັງຢູ່ອາໄສໃນເຂດນີ້. ແຕ່ວ່າໄຟຟ້ານີ້ກະ ຢູ່ບ້ານເກົ່າວ່າຈະໄດ້ນະ ແຕ່ວ່າໄຟຟ້ານີ້ກະຍັງມາຮອດມາເຖິງເດ້ນີ້ ໄຟຟ້າຍັງມີຢູ່. ບໍ່ແມ່ນວ່າເຮືອນບໍ່ງາມ ຫຼັງບໍ່ໃຫຍ່ພີ່ນ້ອງ ມີແຕ່ເຮືອນງາມໆ ຫຼັງໃຫຍ່ໆ. ສາເຫດກະຄື ເຂົາເອົາລົດຂ້າມໄປມາມັນຍາກລຳບາກ ແລ້ວກະເລີຍວ່າປະເປັນເຮືອນຮ້າງບ້ານຮ້າງ. ຄັກອີກແບບໜຶ່ງ. ໂອ້ ງຽບສະຫງົບດີນະບ້ານນີ້ ເພາະວ່າຜູ້ຄົນບໍ່ຄ່ອຍໄດ້ຢູ່. ອັນນີ້ເພິ່ນຕາກເຂົ້າ ຕາກເຂົ້າໄວ້. ໂອ້ ສະບາຍດີເດີ. ບໍ່ມີປັນຍາໄປຍ້າຍແລ້ວ. ເອົ້າ ຄືວ່າຈັ່ງຊັ້ນ? 4-5 ປີພຸ້ນ ແລ້ວ ວ່າຍັງອີກ 4-5 ວັນ. ອັນນີ້ຊິເຮັດແນວໃດອັນນີ້ແມ່? ໂອ້ ກະດົງ ກະດົງ ກະດົງ. ອໍ ໂດຍ ໂດຍ. ໂອ້ ໂດຍ. ໂອ້ ສົນ ໂອ້ ຜູ້ບ່າວຝັ່ງໄທ ຜູ້ບ່າວຝັ່ງໄທຊິຈີບນີ້ໄດ້ຢູ່ບໍ່? ໄດ້ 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 ໄດ້ເນາະ. ໂອ້ ພີ່ນ້ອງເອີຍ ນີ້ເດີພີ່ນ້ອງ ພີ່ນ້ອງຝັ່ງໄທແດ່ ເຫັນຄລິບນີ້ກໍຕິດຕໍ່ມາທາງອ້າຍລິດເພິ່ນໄດ້ເດີ. ໂອ້ຍ ພີ່ນ້ອງເອີຍ ເອົ້າ ບັດລົດໄຖນີ້ເດ ຂ້າມມາທາງໃດ? ທາງນີ້ບໍ່? ລົດໄຖທາງນີ້. ໂອ້ ສະແດງວ່າ ໂຊ ເຟີນີ້ລອຍເລີຍເນາະ ຂັບນີ້ ໂອ້ ບໍ່ທຳມະດາ ຂ້າມມາໄດ້. ໂອ້ ງຽບສະຫງົບດີທຸກຄົນເອີຍ ຄັກໆໆ ບັນຍາກາດດີຫຼາຍ. ມີຮອດພຸ້ນບໍ່? ຮອດພຸ້ນ. ໂອ້ ນີ້ ບັນຍາກາດບ້ານເກົ່າຄຸ້ມ ຊິເປັນບ້ານຮ້າງແຫຼະ ເພາະວ່າບໍ່ຄ່ອຍມີຜູ້ຄົນຢູ່. ພໍດີ ທາງນີ້ລົດໃຫຍ່ນີ້ຂ້າມມາແນວໃດ? ບ່ອນທາງລົດໄຖມານີ້ບໍ່? ລົດໃຫຍ່. ໂອ້ ຊ່ວງນີ້ບໍ່ໄດ້ອອກບໍ່ໄດ້ແລ້ວ ອັດເບື້ອງນັ້ນ ອັນຊ່ວງນີ້ຫາຍແລ້ວ ທາງມັນເປື້ອນ ໄປບໍ່ໄດ້ ຄັນບໍ່ຕົກແລງກໍດີ. ງຽບສະຫງົບດີເນາະ. ຄັກໆ. ຈັນລວຍ ເຮັດຫຍັງຈັນລວຍ? ໂອ້ໂຫ ມີເດີ່ນກະຕໍ້ກະຕໍ້ຍາມແລງນີ້ ຄືຊິມ່ວນແຫຼະໝ່ອງນີ້ ໝ່ອງເຕະກະຕໍ້ຂອງໄວລຸ້ນເພິ່ນ. ເຮັດຫຍັງອາຈານ? ຄັກໆ. ໂອ້ ເຮັດລົງດຸຍ. ແປແດ່ ແປວ່າຈັ່ງໃດອັນນະ? ໝາກພອກ ໝາກພອກບໍ່? ຊິແມ່ນໃສ່ກັບ ໄປຊິໄປໃສ່ກັບ. ໂອ້ ໂອ້ ງຽບສະຫງົບດີ. ມາຫຼິ້ນມາທ່ຽວ. ຊ່ວງນີ້ລົດເພິ່ນນີ້ຈອດໄວ້ໄດ໋ນີ້ ຈອດໄວ້ໃຫ້ໜູແດ່. ອໍ ບໍ່ໄດ້ຂາຍເຄື່ອງເນາະ. ໂອ້ ປິດແລ້ວຊ່ວງນີ້. ໂອ້ ຍັງໄປ. ໂອ້ ບັນຍາກາດດີຫຼາຍ ກໍເສຍດາຍຜູ້ຄົນຈະບໍ່ຄ່ອຍຢູ່ເນາະ. ຜູ້ຄົນເພິ່ນບໍ່ຄ່ອຍຢູ່ບ້ານພີ່ນ້ອງ. ບາງຄົນກໍໄປໄຮ່ໄປສວນ ບາງຄົນກໍຍ້າຍໄປຢູ່ພື້ນທີ່ໃໝ່ ບ່ອນທຳມາຫາກິນທີ່ມັນສະດວກສະບາຍງ່າຍຂຶ້ນ ແລະກໍການໄປມາສະດວກງ່າຍຂຶ້ນ. ຄືເຮົາມານີ້ກໍລົດເຮົານີ້ຈອດປະຢູ່ພຸ້ນພີ່ນ້ອງ ອີກຟາກໝູ່ບ້ານອີກເບື້ອງໜຶ່ງ ຟາກຄຸ້ມອີກເບື້ອງໜຶ່ງ. ແຕ່ວ່າເຮົາມາທາງນີ້ນີ້ກະຂ້າມນ້ຳເອົາ ຕ້ອງໄດ້ຍ່າງ ຕ້ອງໄດ້ຍ່າງ. ສ່ວນຫຼາຍຈະເປັນແຕ່ບ້ານຮ້າງເນາະ ບໍ່ຄ່ອຍມີຜູ້ຄົນ. ແຕ່ວ່າເຂດນີ້ສັນຍານໂທລະສັບນີ້ມີເບິດເນາະ ໄດ້ເບິດເຂດນີ້. ໂອ້ ເຮັດຫຍັງນີ້? ໂອ້ ຍັງຫຼິ້ນໂທລະສັບຢູ່ໃນ ຜູ້ແສຜູ້ສາວບໍ່? ຜູ້ສາວ. ໂອ້ ສາວຜົວບໍ່ຢູ່ ສາວຜົວບໍ່ຢູ່. ໂອ້ ພີ່ນ້ອງ ຍັງອີກໄກເຕີບບໍ່ນີ້ ໝູ່ບ້ານນີ້ ຫຼືວ່າເບິດແທ້ໆ? ສຸດແຕ່ແຖວນີ້ນະ. ໂອ້ ຄັກໆ. ກໍມີຫຼາຍຫຼັງພີ່ນ້ອງທີ່ຢູ່ທາງເຂດນີ້. ບັນຍາກາດດີເລີຍ ບັນຍາກາດດີອີກແບບໜຶ່ງ ແຕ່ວ່າງຽບສະຫງົບດີ ຈະບໍ່ຄ່ອຍມີຜູ້ຄົນ ບໍ່ຄືກັບຟາກອີກເບື້ອງໜຶ່ງ ຟາກເບື້ອງພຸ້ນ ຟາກທີ່ເຮົາຂ້າມມາ ຢູ່ຟາກເບື້ອງພຸ້ນ ຜູ້ຄົນຈະຫຼາຍພີ່ນ້ອງ. ແຕ່ວ່າເບື້ອງນີ້ຈະບໍ່ຫຼາຍ. ສ່ວນຫຼາຍເຫັນແຕ່ເຮືອນຮ້າງ ບ້ານຮ້າງຂອງເຂົາເຈົ້າເນາະ. ຕອນນີ້ເຮົາກະມາຮອດນີ້ແຫຼະ. ອັນນີ້ເພິ່ນມາແຕ່ໃສເດ? ມາກ້ວຍບໍ? ຜູ້ບ່າວນ້ອຍເພິ່ນ. ແມ່ນຫຍັງອັນນະ? ຮະ? ຂາຍບໍ? ຮະ? ເຈົ້າມາແຕ່ໃສ? ຊິເອົາໄປໃສໝາກກ້ວຍນີ້? ຮະ? ໝາກກ້ວຍພີ່ນ້ອງເອີຍ. ນ້ອງກະອົດເດ້ ຈອງລະ. ໂອ້ ເພິ່ນລະຮຽນຊ່າງໄມ້. ແຕ່ກ່ອນຊ່ວງປີ 2000 ແຕ່ວ່າລາວເຮັດໄມ້ໄດ້. ໂອ້ ອັນນີ້ບໍ່ໄດ້ຮຽນ ແຕ່ວ່າເຮັດໄດ້ໝົດ. ໂອ້ຍ ເຮັດໄດ້ໝົດເພິ່ນ. ມັນຖືວ່າປະສົບການຫຼາຍ. ເຮັດເປັນໝົດເນາະ. ໂອ້ ເຮັດຕີກໍໄດ້. ເຮັດໃຫ້ເຈົ້າຂອງບໍ່ນີ້ ຫຼືວ່າໃຫ້ພີ່ນ້ອງ? ເຮັດໃຫ້ອ້າຍນ້ອງ. ໃຫ້ອ້າຍນ້ອງນີ້. ມັນກໍຖືວ່າບໍ່ທຳມະດາເດ້ ໄດ້ເປັນສ່ຳນີ້ລະ. ກໍພໍໃຊ້ ສະອອນພີ່ນ້ອງເອີຍ. ທາງບ້ານເຮົານີ້ຊິຫາໄມ້ສ່ຳນີ້ລຳໜຶ່ງກໍບໍ່ໄດ້ເລີຍນີ້. ແມ່ນ. ຍາກ. ແຖວໃດ ບ້ານໃດ? ຢູ່ບ້ານພອກ ແຖວໜ້າ ແຖວວິຊາຊີບ ໂຮງຮຽນວິຊາຊີບພຸ້ນ ເຄີຍໄປບໍ່? ເຄີຍ ເຄີຍກັນ. ໂອ້ ອັນນີ້ໄປຕັດຢູ່ໃສໄມ້ອັນນີ້? ບ້ານເຮົານີ້ບໍ? ບ້ານເຮົາເອງ ແຖວໃຕ້ ແຖວ ມັນຍັງມີ ເຂດປ່າສະຫງວນນີ້. ໂອ້ ສະຫງວນຂອງບ້ານນະ ປ່າສະຫງວນນະ. ໂດຍ ໂດຍ. ໂອ້ໂຕ ປ່າສະຫງວນ ປ່າສະຫງວນກໍຕັດໄດ້ເສີຍ ຂໍບ້ານວ່າ. ໂດຍ ແມ່ນເຮົາຂາຍເດ້ ປ່າສຸກໄຊ ປ່າສຸກໄຊ ວ່າຊັ້ນຊະ. ປ່າສະຫງວນສຸກໄຊເດ້. ໂດຍ ໂດຍ. ຄັນວ່າຂອງອະນຸລັກຂອງເຂົາຫາຕັດບໍ່ໄດ້ ແບບລັກສະນະໄມ້ເຮົາຂາຍຫັ້ນ ເຂົາຫ້າມແລ້ວ ບໍ່ໃຫ້ຕັດ. ໂດຍ. ອັນນີ້ໄມ້ເຮົາເຮັດເຮືອນມັນບໍ່ຜິດເດ້. ຊິເຮັດຕັດໃຫ້ຮຽບຮ້ອຍແລ້ວໄປຍ້າຍຢູ່ພຸ້ນແລ້ວ ຫັ້ນທາງໃໝ່ພຸ້ນເດ້ ເຂດຂອງອ້າຍເພິ່ນສາຍນັ້ນ ທາງພຸ້ນ. ໂອ້ ຢູ່ຫັ້ນມັນຍາກເດ້ ໄຟຟ້າບໍ່ທັນມີ. ອໍ ເພິ່ນຊິຕັດຢູ່ນີ້ຮຽບຮ້ອຍ ກົບຮຽບຮ້ອຍແລ້ວໄປ ເສົາ ເອົາເມືອພຸ້ນໝົດ. ເສົາເຮືອນອັນນີ້ຍາວຈັກແມັດອັນນີ້? 6 ແມັດ 7 ແມັດປາຍ. ໂອ້ ປາດເຂົ້າເຮືອນເດ້ ປາດເຂົ້າເຮືອນ. 5-6 ແມັດ ປາດໂທ້ ຂະໜາດເນາະ. ເຮົາບໍ່ໄດ້ຕໍ່ເດ້ ເຮັດດັງຢູ່ຫັ້ນເລີຍນະ. ໂອ້ ເຮັດດັງກໍບໍ່ແມ່ນດັງແມບໄດ໋ ດັງແບບໂນໂນໂລດ. ໂມເດີນບໍ່? ເຮັດແບບໂມເດີນບໍ່? ໂອ້ ຫຼັງວິລາ. ໂອ້ ໂອ້ ພີ່ນ້ອງເອີຍ ຄັກໆໆໆ ໄດ້ເສົາສ່ຳນີ້ນີ້ ໂອ້ ຄັນຂາຍນະ ຊິບໍ່ລະດັບເສົາຕົ້ນໜຶ່ງນີ້ບໍ່ 5-6 ແສນບໍ່? ເຂົາຂາຍຢູ່ແຖວບ້ານນັ້ນ ໜ້າ 13 14 3 ແມັດ 5 3 ແສນ 5. ເສົາໜຶ່ງບໍ່? ແມ່ນ ຢູ່ທາງບ້ານຫັ້ນ ໄມ້ນັ້ນ. ຕັດຂາຍນີ້ກະເສົາໜຶ່ງ 6 ແສນ 7 ແສນ 6 ແສນ 7 ແສນ ແມ່ນ ແມ່ນ ເພາະວ່າມັນໜ້າມັນໃຫຍ່ເດ້. ໂອ້ ອັນນີ້ເສົາໄມ້ ເສົາໄມ້ເທດ. ໂອ້ ແມ່ນ ມີປ່າ. ຮະ? ບັກໝີ່ປ່າ. ໄມ້ຂະໜູນ. ໂອ້ ຄັກໆໆ ທາງບ້ານເພິ່ນ ທາງບ້ານເພິ່ນນີ້ຫາໄມ້ງ່າຍ. ທາງບ້ານເຮົານີ້ຍອມແຫຼະ ຊິຫາຕົ້ນໜຶ່ງເສົາຍາວສ່ຳນີ້ຍັງບໍ່ໄດ້. ດຽວນີ້ບໍ່ມີປ່າ ປ່າດົງພົງໄຟ. ໂອ້ ແລ້ວລົງໆເອີຍ. ໄມ້ແດງ ໄມ້ແດງ ໄມ້ແດງບ້ານ ແດງ ໄມ້ແຕ້ ໄມ້ສັງຄາມ. ໄມ້ແດງ ໄມ້ແດງບ້ານເຮົາເອີ້ນວ່າໄມ້ຫຍັງ? ພາສາ ພາສາ ຕຣາຍ ຕຣາຍ ຕຣາຍບໍ່? ບັດບ້ານຂ້ອຍ ຈັກມັນຊິແມ່ນໄມ້ແດງ ຈັກທາງບ້ານຂ້ອຍຄືກັນບໍ່? ລືມເລີຍນະ ອັນນັ້ນທາງພາສາເຈົ້າ ພາສາບ້ານພວກວ່າລອງກະເປະຫັ້ນນະ. ແມ່ນແລ້ວ ແມ່ນບໍ່? ໄມ້ອັນນັ້ນບໍ່? ໄມ້ມັນເນື້ອມັນແຂງ ມັນມີໝາກ ໝາກເຮົາຕີສາມາດເອົາໃນມັນກິນໄດ້ຫັ້ນບໍ່? ໄມ້ຕົວນັ້ນ ແມ່ນຕົວນັ້ນແຫຼະ. ມາ ກິນໄດ້ກັນ. ໝາກແປະໆ ຊ່ຳຕິ. ແມ່ນແລ້ວ. ແດງ. ໂອ້ ມີເຊີຍຍາວຊ່ຳນີ້ເນາະ. ໂອ້ ດຽວນີ້ບໍ່ມີແລ້ວ. ອັນນີ້ຫາຍາກແລ້ວ ມັນໄປຫາມາເຮັດເສົານະໄດ້. ໂດຍ ໂດຍ. ໂອ້ ມີຊ່າງປະຈຳໝູ່ບ້ານເພິ່ນອີກ. ສຸດຍອດຫຼາຍ ບໍ່ໄດ້ໄປຫາທາງອື່ນ. ຊ່າງເພິ່ນເຊື່ອຢູ່ດອກ. ເຊື່ອທາງນີ້ ໄມ້ເສົາເຮືອນມີແຕ່ເສົາໃຫຍ່ໆງາມໆ ຄືເສົານີ້ເຮົາຕັດບາກໄວ້ຢູ່ນີ້ ແລ້ວກະຂົນໄປພຸ້ນອີກ ໄປໜ້າທາງ. ໂອ້ ຍານພາຫະນະເພິ່ນໃຊ້ໃນການເດີນທາງ. ໂອ້ ຂ້ອຍເຊື່ອຄົນຂັບລົດບ່ອນຂ້າມນ້ຳມານີ້ ເກັ່ງ ບໍ່ຊຳນານ. ບໍ່ຫຼຸບ. ເອີ ຜ່ານໄດ້ເນາະ. ໂດຍ ເຊື່ອ ເບິ່ງມອກລົດເຂົາເຈົ້າ ບໍ່ທຳມະດາ ໃຫຍ່ກວ້າງ ມີນ້ຳໜັກ. ໂອ້ ເບິ່ງເສົາເຮືອນໂຕເພິ່ນຕັດແລ້ວເຮັດແລ້ວ ກະຊິປະມານນີ້ ເພິ່ນບາກນີ້ເປັນເຊື່ອນເວລາ ໄມ້ເປັນໄມ້ເນື້ອແຂງພີ່ນ້ອງ ງາມຄັກ. ໂອ້ ສຸດຍອດພີ່ນ້ອງ ເພິ່ນທາງນີ້ ສ່ວນຫຼາຍຈະບໍ່ມີຄົນຢູ່ເນາະ. ອັນນີ້ພວກບໍ່ມີຢູ່ ຢູ່ດິນແຖວນີ້ແຫຼະ ເຂົາຢູ່ໃນຫັ້ນ. ດິນຢູ່ນອກຫັ້ນນະ. ຢູ່ໃນຄືພວກຢູ່ອະນຸຍາດ. ໂດຍ ອັນນີ້ຊິເອົາໄປເຮັດຫຍັງ? ອັນນີ້ ເຕົາຖ່ານ. ບໍ່ຄ່ອຍມີຄົນຢູ່ພີ່ນ້ອງ ຢ່າງທີ່ເຫັນ. ໂອ້ ແຕ່ວ່າເຂດນີ້ນ້ຳບໍ່ຖ້ວມເນາະ. ບໍ່ ໂອ້ ໂອ້ ຄັນຖ້ວມແຖວນີ້ ເຂດເຮົາບໍ່ຈັກຊິຢູ່ ເຂດເມືອງເຮົາ. ບໍ່ຖ້ວມ ມັນແຕ່ມັນຫ້ວຍທຳມະດານີ້ແຫຼະ. ອັນນີ້ກໍເປັນເຮືອນຮ້າງບ້ານຮ້າງເລີຍເນາະ. ອັນນີ້ຄືຊິດົນເຕີບແລ້ວ ເຈົ້າຂອງເພິ່ນບໍ່ມາຢູ່ນີ້. ບໍ່ສູ່ຢູ່ດອກ ສ່ວນຫຼາຍໄປຢູ່ເພິ່ນໃນສວນ. ຍັງແຕ່ພາກເບື້ອງນັ້ນຫັ້ນ ຄຸມເບື້ອງນັ້ນ. ໂດຍ ໂອ້ ເສົາໄມ້ເສົາເຮືອນ ເຄື່ອງເຮືອນນີ້ກໍຖືວ່າທາງນີ້ນີ້ພໍຫາໄດ້ຢູ່ນີ້. ແມ່ນ ຫາເບິ່ງເລື້ອຍ ຫາປີກາຍປີຄືນນີ້ເປັນເລື້ອຍ. ໂອ້ ໄປນຳກັນເປັນເລື້ອຍ. ໂດຍ ສ່ວນຫຼາຍເຮົາຈະຜ່ານຫຼັງໃດຈະບໍ່ຄ່ອຍເຫັນຄົນເນາະ. ແມ່ນ ມີແຕ່ງົວແຕ່ຄວາຍທຸກຄົນເອີຍ ກາຍເປັນບ້ານຮ້າງ. ກໍໜ້າເສຍດາຍຢູ່ ແຕ່ວ່າມັນກະຍາກບ່ອນການໄປມາ. ອັນນີ້ເຂົາເອີ້ນຫຍັງ ເລົ້າເຂົ້າບໍ? ເລົາເຂົ້າ. ຄືວ່າມີໃບໄມ້ໃສ່ນີ້ ເພິ່ນວ່າຈັ່ງໃດ? ອັນ ເປັນແບບປະເພນີຂອງບ້ານ. ເປັນຮີດຂອງ ເຂົາເອົາເຂົ້າຂຶ້ນໃໝ່ໆ ເຮົາຕ້ອງໄດ້ໃສ່ເອົາໃບໄມ້ຕົວນີ້ໃສ່. ໂອ້ ເຂົ້າຂຶ້ນໃໝ່ ນີ້ ເຮົາຕ້ອງໄດ້ໃສ່ໃບໄມ້ອັນນີ້. ຕ້ອງໄດ້ເອົາໃບໄມ້ໃສ່ທາງໜ້າຈັ່ງຊີ້. ເປັນປະເພນີຂອງບ້ານ. ປະເພນີບ້ານນີ້ເນາະ. ຢູ່ກັບຢູ່ເທິງຫົວເພິ່ນກໍໃສ່ຄືກັນ. ມັນເປັນປະເພນີຮີດຄອງຂອງບ້ານຂອງເຈົ້ານັບຖື. ອັນນີ້ກໍມີປ້າຍຂຽນຫ້າມເຂົ້າຢູ່. ຍັງເປັນເຮືອນຮ້າງຢູ່ພີ່ນ້ອງ ເພິ່ນບໍ່ມາຢູ່. ໂອ້ ເຮືອນຫຼັງໃຫຍ່ຫຼັງງາມຈັ່ງຊີ້ ແຕ່ວ່າບໍ່ຢູ່. ຢູ່ກໍປະມານເຮັດໃໝ່ ຢູ່ກຳລັງໄດ້ປີສອງປີ ໄປຍ້າຍຢູ່ໃໝ່. ຍ້າຍໄປຢູ່ບ່ອນໃໝ່ເບິດ. ເສຍດາຍ ເຮັດບໍ່ທັນດົນແລ້ວກໍຍ້າຍໄປຢູ່ບ່ອນໃໝ່. ຄືວ່າແລ້ວມັນຍາກໂຕການໄປມາ. ນີ້ເລື່ອງນ້ຳຖ້ວມມາແລ້ວມັນຢູ່ຊາຍໂລກ ມັນກໍຊິຕ່າງກັນແບບນັ້ນ. ໂອ້ ພີ່ນ້ອງເອີຍ ສະອອນບ້ານເຮືອນເພິ່ນ ມີແຕ່ຫຼັງໃຫຍ່ໆ ຄັກໆ ເດ້ນີ້ ທາງນີ້ ແຕ່ວ່າຈະບໍ່ຄ່ອຍມີຜູ້ຄົນ. ໂອ້ ນັ້ນນ້ອງໆ ນັກຮຽນມາແຕ່ໂຮງຮຽນເນາະ. ຂ້າມມາ. ຂ້າມມາແຕ່ໂຮງຮຽນ. ບັດມັດທະຍົມເດ ຮຽນຢູ່ໃສ? ຢູ່ເມືອງ. ໂອ້ ມີແຕ່ໄປພັກຢູ່ເມືອງພຸ້ນເບິດ. ຢູ່ເມືອງກັບຢູ່ປຸດໂຕມີຢູ່ ເຂົາເລີກ ກຳລັງ 2 ປີແລ້ວນີ້. ໂດຍ ໂອ້ ອີຕູນ ສອງເອື້ອຍນ້ອງມັນ ມາແຕ່ໂຮງຮຽນ ພີ່ນ້ອງເອີຍ. ເລີກຮຽນມາ ກະຂ້າມຂົວນີ້ຄືເກົ່າ ມາເຮືອນມາບ້ານ. ຂົວຄືເກົ່າ. ຄັກເດ້ ເພື່ອນັກຮຽນ. ໂອ້ ພີ່ນ້ອງເອີຍ ຄັກສຸດຍອດ ສຸດຍອດອີ່ຫຼີ. ທາງບ້ານນີ້ ຢ່າງທີ່ເຫັນນີ້ ໂຍນເຍດ ໂຍນເຍດ ຖ້າເປັນເຮົານີ້ບໍ່ກ້າຂ້າມເລີຍນີ້. ອັນນີ້ເພິ່ນ ໂອ້ ເພິ່ນຂັບລົດໄປສະບາຍ. ເອົາ ຖ່າຍຮູບບໍ່?